ເຄ ສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ກະຕາມໃຈກໍມາຢູ່ກັບເຊຟ ເຊຟແຫ່ງແດນນາຮີພີ່ນ້ອງ. ເປັນຫຍັງຄືວ່າແດນນາຮີ? ໂອ້ ຢູ່ນີ້ມັນເຂດນາຮີ ເຂດທີ່ວ່າອຸດົມສົມບູນທີ່ສຸດ. ໂອ້ ແຕ່ແນມລົງໄປນີ້ຕົວເຟືອງບໍ່ມີແລ້ວ ໄຟໄໝ້. ໄຟໄໝ້ ໄຟໄໝ້ປ່ານີ້ບໍ່ລາມອອກຈາກອອສເຕຣເລຍຕິ? ບໍ່ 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 ໄຟໄໝ້ຈາກບ້ານເຮົານີ້ແຫຼະ. ອໍ ຈາກໜູພຸກ. ໂອ້ ແຕ່ພີ່ນ້ອງເອີຍ ມື້ນີ້ບັນຍາກາດບໍ່ທຳມະດາເລີຍ. ແດດຮ້ອນໆ ແດດຮ້ອນໆ ກຳລັງດີ. ມື້ນີ້ກໍຢູ່ກັບຖຽງໄຮ່ຖຽງນາຄືເກົ່າພີ່ນ້ອງ. ຈະພາທ່ານຜູ້ຊົມມາຮູ້ຈັກກັບເມນູທີ່ກຳລັງຮິດໃນປັດຈຸບັນ. ນີ້ທ່ານຜູ້ຊົມ ແຈ່ວຈຸ. ອັນນີ້ມື້ນີ້ມີຄົບເລີຍເນາະ. ແມ່ນ ພິເສດແມ່ນຕັບພີ່ນ້ອງ. ຕັບ ພິເສດຕັບ. ໂອ້ ເຮົາຈະເຮັດຫັ້ນເປັນຕອນໃຫຍ່ໆ ໃຫຍ່ໆ ກິນຈະໄດ້ເຕັມປາກເຕັມຄຳດີ. ນີ້ພີ່ນ້ອງ ຄັກອີ່ຫຼີ ແຈ່ວເພຍ ມີທັງເພຍທັງບີ ເຜັດໆ ຂົມໆ. ມາແດ່ພີ່ນ້ອງເອີຍ ມາ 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 ບັນຍາກາດທ່ຽງໆ ແບບຊີ້ ຢູ່ທົ່ງໄຮ່ທົ່ງນາເຮົານີ້ແຫຼະ. ບໍ່ຫຼາຍຢາຍຫ່າງເນາະພີ່ນ້ອງ ເຮົາຈະພາທ່ານຜູ້ຊົມນັ້ນໄປ ຊິມກັນເລີຍ ຊິມກັນເລີຍເນາະ ວ່າມັນຊິເປັນຈັ່ງໃດມື້ນີ້. ການກິນທີ່ຖືກວິທີທີ່ສຸດ. ກິນຈັ່ງໃດ? ຜູ້ໃດທີ່ວ່າຢາກຮຽນກິນໃໝ່ໆ ຕ້ອງເບິ່ງວິທີນີ້. ໜຶ່ງ ຈັບຜ້າຂີ້ລິ້ວຂຶ້ນມາ. ສອງ ຊີ້ນຕອນໃຫຍ່ໆ ແຕ່ວ່າຊີ້ນນ້ອຍນີ້ບໍ່ຄັກປານໃດ ມັນຈະຫຍ້ຳບໍ່ໄດ້ທີ່. ໂອ້ ສຽວເຜັດ. ຄັກອີ່ຫຼີພີ່ນ້ອງ ຫຍ້ຳຕັບ ຕາມໄປດ້ວຍຜັກແຂວງຄຳມ່ວນ. ຜັກຫຍັງ? ຜັກແຂວງຄຳມ່ວນ. ບົວລະພາ. ນານ ວ່າແລ້ວນະ. ຫອມເປ ຫອມປ້ອມ. ໂອ້ ຄົບເຄື່ອງ ຄົບເຄື່ອງອົງປະກອບ ປານໝໍລຳຊິງ. ອັນທີ່ວ່າເດັດທີ່ສຸດກໍຄືນີ້ ລະເບີດ ເຂົາເອີ້ນວ່າລູກລະມິດ. ລູກລະມິດ. ຄັນລູກລະມິດ. ໂອ້ ລູກລະມິດແຫ່ງເມນູນີ້. ໂອ້ ພີ່ນ້ອງ ພີ່ນ້ອງ ອາຫານບ້ານເຮົາພີ່ນ້ອງ. ເປັນຈັ່ງໃດລົດຊາດ? ຄັກອີ່ຫຼີວ່າຊີ້. ນີ້ພີ່ນ້ອງ ລືມໄປ ນີ້ຜັກກະເດົາເດ້. ກິນດີໆເດ້. ໂອ້ ຕົກລົງພີ່ນ້ອງເອີຍ ຕ້ອງຂໍໂທດຫຼາຍໆ ສຽງລົມມື້ນີ້. ເຂົ້າກັບບັນຍາກາດ ອາກາດດີຂະໜາດ. ແຕ່ອີກຈັກໜ້ອຍກໍຊິບໍ່ເຫັນແລ້ວທ່ານຜູ້ຊົມ ຕູບຊິປິວ ຕູບຊິປິວ. ນີ້ຕັບ ມັນຊອຍເປັນຕອນໃຫຍ່ ເວລາຫຍ້ຳຈັ່ງພີ່ນ້ອງ. ຜັກກະເດົາພີ່ນ້ອງ ຜັກກະເດົາ ກິນກັບຫຍັງກໍແຊບ. ຄັກໆ ອັນນີ້ຈານມື້ນີ້ ຄັກເລີຍພີ່ນ້ອງເອີຍ. ນີ້ໝາກແຕງພີ່ນ້ອງ ໝາກແຕງນີ້ໃໝ່ໆ ສົດໆ ເລີຍພີ່ນ້ອງ ປິດຈາກຕົ້ນປະມານທິດສອງທິດນີ້ ທິດຫຼັງຫັ້ນ ໃໝ່ໆ ສົດໆ. ຄັກເລີຍ. ອັນນີ້ແມ່ ເອົາຜ້ານີ້ແມ່ ຜ້າອ້ອມນີ້ແມ່ ອ້ອມ ຜ້າອ້ອມເລັກນ້ອຍ. ພີ່ນ້ອງ ຜ້າຂີ້ລິ້ວໃໝ່ໆ ສົດໆ ຖາມເຂົາເຈົ້າແລ້ວ ເຂົາເຈົ້າຫາຄາມື້ວານນີ້ ໃໝ່ໆ ສົດໆ ນີ້. ສັງເກດຈາກຕອນຕັບ ນີ້ຈະເປັນເນື້ອອັນຫຍັງເກາະ ຄາລາຍ ຄາລາຍ. ອັນນີ້ ກຸບກັບບໍ່ແມ່ນ ອັນນີ້ບໍ່ແມ່ນເນື້ອເຮົານີ້ ເນື້ອເຂົາ. ແມ່ນແລ້ວ ເນື້ອອັນນີ້ແມ່ນ ເນື້ອສັນ. ບ້າ ບັກນີ້ເວົ້າໄປ. ນີ້ທ່ານຜູ້ຊົມ ເນື້ອແມ່ນ ນີ້ແມ່ນເນື້ອອັນຢູ່ໃນວັດເດ້ທ່ານຜູ້ຊົມ. ເນື້ອຫຍັງ? ເນື້ອຢູ່ໃນວັດ ເນື້ອສັນທ່ານຜູ້ຊົມ ບໍ່ແມ່ນເນື້ອກິນ ເນື້ອສັນ. ໂອ້ ເນາະ ຫົວໜ້າເຮົານີ້ກໍຍັງງົງຢູ່ເດ້ ເນື້ອຢູ່ໃນວັດ. ໂອ້ຍ ມຸກຈືດໆ ນີ້ກໍຍັງບໍ່ຮູ້ເວີຍ. ຍົວະໆ ພີ່ນ້ອງເອີຍ ເນື້ອສັນໃໝ່ໆ ສົດໆ ເລີຍ ຫາກະຄາມື້ວານນີ້. ຜັກກະເດົານີ້ຄັກເລີຍ. ໂອ້ ຜັກກະເດົາ ຂົມອຳລຳເລີຍພີ່ນ້ອງ ຂົມອຳລຳຄັກແນ່ນີ້. ໂອ້ ຂົມໃສ່ຂົມເນາະ ຂົມຕາຍບໍ່ເອົາເລື່ອງນະ. ນີ້ພີ່ນ້ອງ ນີ້ ຕັບ ບອກວ່າແຈ່ວນີ້ສຸດຍອດອີ່ຫຼີມື້ນີ້ ແຈ່ວນີ້. ກັບບົວພີ່ນ້ອງ. ກິນກັບຄົນຖືກໃຈ ກິນອັນໃດກໍແຊບເນາະ. ແມ່ນ. ວ່າ ຊອຍຈຸນີ້ກິນຜູ້ດຽວແຮງແຊບ ບໍ່ດີຫຼາຍ. ສັງເກດຈາກຫຸ່ນຜູ້ກິນໂລດ ວ່າແຊບຫຼືບໍ່ແຊບ. ແຊບອີ່ຫຼີພີ່ນ້ອງເອີຍ ສັງເກດຈາກຫຸ່ນ. ບາງຄົນກໍວ່າ ໂອ້ຍ ກິນດິບຕາຍໄວ ຈັ່ງຊັ້ນຈັ່ງຊີ້. ໂອ້ຍ ພີ່ນ້ອງເອີຍ ຢ່າໄປເຊື່ອ ຄົນບໍ່ກິນດິບມັນຕາຍ 20 ກວ່າປີກໍມີບໍ່ໄດ້ພີ່ນ້ອງ. ຊາດໜ້າບໍ່ມີເດີ ຊາດໜ້າບໍ່ມີເດີ ຊາດນີ້ຈວດ. ອີ່ຫຍັງທີ່ເຮັດແລ້ວບໍ່ຜິດກົດໝາຍ ບໍ່ຜິດສິນລະທຳ ໂອ້ຍ ໃນສັງຄົມເດືອດຮ້ອນ ເຮັດໄປເລີຍພີ່ນ້ອງເອີຍ. ຄືກິນນັ້ນແຫຼະພີ່ນ້ອງເອີຍ ບໍ່ຜິດໃຜ. ນັ່ງກິນຢູ່ແຕ່ຖຽງນາ ຜິດກໍຍອມເລີຍເນາະຈານ. ແຕ່ວ່າຍາມກິນນີ້ແຊບ ຍາມໄປຄຸມນີ້ ລົດມັນກໍອັນຕະລາຍ ກິນຫຼາຍແຊບຫຼາຍ. ໂອ້ ບັນຍາກາດນີ້ ລົມພັດວີໆ ນອນນີ້ ໂອ້ ສຸດຍອດເລີຍ. ກິນບໍ່ແມ່ນນອນ ກິນ. ບາງຄົນກໍວ່າ ລາຍການນັ້ນເນາະ ບາງຄົນກໍວ່າ ເປັນສັງຊ່ອງອັນນີ້ນີ້ ຄືບໍ່ລົງຄລິບຈັກເທື່ອວ່າຊັ້ນ. ກົດຕິດຕາມແຕ່ດົນແລ້ວຍັງບໍ່ເຫັນ 5 ເດືອນເຕັມໆ ພີ່ນ້ອງເອີຍ. ໄປຝຶກວິຊາທີ່ວັດເຈົ້າລິນມາພີ່ນ້ອງ ເຫັນບໍ່ພີ່ນ້ອງ? ໄປຝຶກໃໝ່ວັດເຈົ້າລິນ ຮຽບຮ້ອຍ ອັນນີ້ວິຊາເກັ່ງກ້າ ສາມາດໄປກິນຫຍ້າເສືອໄດ້ແລ້ວບໍ່? ແມ່ນເລີຍນະ. ໂອ້ ໄປຫຼາຍເດືອນເຕີບໄປເນາະ ເບິ່ງແດ່ ຈັກເດືອນໄປພຸ້ນ? 7 ມື້ 7 ມື້ 7 ມື້ ໄປຢູ່ບ້ານຫັ້ນເລີຍ. ຮະ? ໄປຂຶ້ນມາ ມຶງຂຶ້ນມາວຽງດົນລະ. ມັນກໍຂຶ້ນມາແຫຼະ ຂຶ້ນມາກໍໄດ້ໃສ່ແວ່ນຕາ ໄດ້ໃສ່ຕາສັ້ນດອກ ລົມພັດມັນເຈັບຕາ ເຈັບຕາໜ້ອຍໜຶ່ງ ສາຍຕາບໍ່ຄ່ອຍດີປານໃດ. ເອີຍ ບໍ່ແມ່ນສາຍຕາບໍ່ຄ່ອຍດີ ຕາບໍ່ຄ່ອຍດີປານໃດ ບໍ່ຢາກສູ້ແສງ. ມັນຕີດຽວບໍ່? ຕີດຽວ ຕີດຽວເດ້ ມາແລ່ນແຂ່ງເດ້ບັດນີ້ ມາແຂ່ງດຽວ ມາແລ່ນແຂ່ງດຽວ. ໂອ້ ສະແດງຄວາມມານີ້ສຸດຍອດອີ່ຫຼີ ມີສີ່ຂາແຕ່ແລ່ນແຂ່ງດຽວ ສີ່ແຂ່ງແລ່ນແຂ່ງດຽວ. ມາອີ່ສັງແລ່ນແຂ່ງດຽວ. ໂອ້ຍ ຂ້ອຍກໍບໍ່ເຂົ້າໃຈນຳເກົ່າຄືກັນແຫຼະ ເພິ່ນວ່າ ອາຈານພໍ່ຂ້ອຍເດ້. ບໍ່ໄດ້ໄປຫຼິ້ນນຳເພິ່ນບໍ່ລູກພີ່? ເພິ່ນໂທ ມື້ນັ້ນເພິ່ນກໍໂທ ຂ້ອຍໄປແວ່ແລ້ວ ແຕ່ວ່າຂ້ອຍ ຕິດພາລະກິດ ຊື້ນ້ຳຢາປະຜ້ານຸ່ມກັບອັນນັ້ນໄປໃຫ້ ເຄື່ອງ ຊິຊື້ມາຫຍັງນີ້ ຂ້ອຍມີຢູ່ ວ່າອີກ ໃຫ້ຊື້ແນວອື່ນ. ຈວດເລີຍເນາະ ມັນບໍ່ໄດ້ບອງຕິ? ຮະ? ເຮືອນບໍ່ໄດ້ມີຫຼາຍບໍ່ບອງ? ເພິ່ນຊິໄປດອງມື້ນັ້ນນະ ເຂົາບໍ່ໄປດອງກໍຊິນັ້ນຈວດນຳກັນຢູ່. ນະ ນີ້ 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 ນີ້. ຂາດບໍ່ໄດ້ກໍຜັກບ້ານເຮົາເນາະ ຜັກບົວລະພາ ຜັກບົວລະພາ. ບາງຄົນທີ່ເຂົ້າມາເບິ່ງທຳອິດບໍ່ເຂົ້າໃຈວ່າ ເປັນຫຍັງຈຶ່ງເອີ້ນວ່າຜັກຄຳມ່ວນ ຜັກບົວລະພາ. ບົວລະພາແມ່ນເມືອງໜຶ່ງເນາະ ເມືອງເອກຂອງແຂວງຄຳມ່ວນ. ທຸຍ ເປັນເມືອງໜຶ່ງທີ່ຢູ່ທາງເໜືອເນາະ ເປັນເມືອງໜຶ່ງທີ່ຢູ່ທາງເໜືອ. ກາຍທ່າແຂກຂຶ້ນໄປກໍແມ່ນ ກາຍທ່າແຂກຂຶ້ນໄປມະຫາໄຊ ຍົມມະລາດ ແມ່ນບໍ່? ບົວລະພາ ໜ້າຈະແມ່ນ ໜ້າຈະແມ່ນ. ຮູ້ແຕ່ວ່າຢູ່ທາງເໜືອ ບໍ່ແມ່ນຕິດຄູນຄຳຊັ້ນບໍ່ຈານ? ຕິດ ບໍ່ຕິດ. ບົວລະພາເມືອງເດ້ ເຂົາເຈົ້າ ບໍ່ແມ່ນເມືອງບົວລະພາເດ້ ບົວລະພາເມືອງເດ້ ຢ່າໄປເມືອງບົວລະພາເດ້ ຜິດແລ້ວ. ໂອ້ຍ ແຊບອີ່ຫຼີ. ຊິເອົາຄົບສູດອີກກ່ອນ ບໍ່ຕິດໃຈ. ຕົວຍົວະ ຕົວຍົວະ. ໂອ້ ສາມເລີຍເນາະ ເບິ່ນສາມເລີຍ ໂຊພີ່ນ້ອງດູ. ນີ້ ຕັບ ຕັບ ກຸບກັບ. ຢ່າຄິດວ່າລູກກຸ້ມໄກ່ເດີ ຕັບ ຕັບ. ແມ່ນ ສັນ ບໍ່ແມ່ນເທີເດ້. ເອົາຫຍັງຂາດຫຼາຍອີກ ເອົາ ຂາດຫຼາຍ. ໂອ້ ໂອ້ ມື້ນີ້ມີສີ່ຢ່າງພຸ້ນນະ. ໂອ້ຍ ສີ່ຢ່າງພຸ້ນນະ. ເອົາ ອັນນີ້ໄດ້ແລ້ວຕິ? ໄດ້ແລ້ວ. ໂອ້ ແບບຄາຂີ້ລິ້ວເລີຍຈ້າ. ບົວລະພາເຂົ້າໄປ ບົວລະພາເຂົ້າໄປ. ຫອມເປ ຫອມເປ ຫອມເປນີ້ພາສາຝຣັ່ງເພິ່ນເອີ້ນຫຍັງເກາະ? ຫອມແປ. ຜັກຊີລາວ. ເອີຍ ຜັກຊີລາວຫອມປ້ອມ. ຜັກຊີຝຣັ່ງ. ຜັກຊີຝຣັ່ງ ພາສາໄທນະ ຜັກຊີຝຣັ່ງ. ຫອມເປ. ຫອມເປ ພາສາລາວ. ຢູ່ບ້ານຂ້ອຍນີ້ ລູກໄອ້ຕຽງ. ເປັນຫຍັງ ຊິເປ. ໂອ້ ກິນຜັກຫຼາຍແລ້ວມັນກໍ ຫອມປ້ອມນີ້ ຜັກຊີລາວ. ຜັກຊີລາວ ໂອ້ຍ. ບັກບົວລະພານີ້ແມ່ນຫຍັງເກາະ? ສະລະແໜ່. ສະລະແໜ່. ບໍ່ແມ່ນຕິ ສະລະແໜ່. ບໍ່ແມ່ນ ສະລະແໜ່ ຜັກເສີມ. ລູກໂດດ. ໂຫລະພາແຫຼະເນາະ ພາສາໄທກໍດີ ແມ່ນບໍ່? ໂຫລະພາ ບໍ່ແມ່ນບົວລະພາ. ເອີຍ ຜູ້ໃດຮູ້ກໍຄອມເມັນມາບອກແດ່. ບອກແດ່ ໂທມາບອກ. ຄຳເວົ້າອັນໃດມັນຜິດພາດປະການໃດກໍຂໍໂທດຂໍອະໄພນຳພີ່ນ້ອງ. ຜິດພາດປະການເລີກໍຂໍໂທດຂໍອະໄພມັນຍັງພີ່ນ້ອງໄວ້ນະທີ່. ໂອ້ ໂອ້ ຄັກອີ່ຫຼີ ລຳ. ຄັນນະ ຕອນດຳນາຫັ້ນນະ ເຮັດຄືກິນໄດ້ນີ້ ປູ້ ລວຍເລີຍ. ເພາະວ່າໄດ້ເຂົ້າຫຼາຍເດ້. ຫຼັກການກິນຂອງຂ້ອຍນີ້ ຂ້ອຍຈະມີເຄື່ອງວັດແທກເດ້. ເປັນຈັ່ງໃດ? ຄັນກາຍສະບືນີ້ ຂ້ອຍຈະບໍ່ກິນຕໍ່. ກິນຕໍ່ຖືວ່າຈະໄປເລື່ອງໃໝ່ລະ. ແຕ່ດຽວນີ້ເຂົາຍັງບໍ່ທັນກາຍສະບື. ຈື່ໄວ້ເດີພີ່ນ້ອງເດີ. ຫາແຕ່ເຄິ່ງສະບື. ຫາແຕ່ເຄິ່ງສະບື. ໄດ້. ໂອ້ ຍົວະໆ ຍົວະໆ. ອ່ະ ພີ່ນ້ອງ ໂອ້ ບັກແຕງເບິດ. ຊື້ມາໜ້ອຍຄົນບັກແຕງນີ້. ມື້ໜ້າ ມື້ໜ້າພີ່ນ້ອງ ມື້ໜ້າຊິມາກິນນຳກັນ. ໂອ້ຍ. ດຽວນີ້ລະໄປ ດຽວນີ້ລະໄປ ຊິເວົ້າເລື່ອງຄວາມດື້ ໄປຫຍັງມາໂຮງຮຽນໄດ້ລົດໃໝ່ ເອົາດີດໃໝ່ ນີ້ເທົ່ານັ້ນ ຈັບໄມ້ ທຸກຄົນຈະຈັບໄມ້ເດືອນໜຶ່ງ ປານເດືອນໜຶ່ງນະ. ໂອ້ຍ ຄູ່ກໍລະນີ ເພິ່ນບໍ່ແມ່ນຄູ່ແຂ່ງນະ ຕອນນີ້ເຂົ້າເສັ້ນໄຊແລ້ວ ມັນວາງແຜນກໍ່ການຮ້າຍ ເອົາໄມ້ໄປຊອກຢູ່ລົດຂ້ອຍ ປະໂທດ ປະໂທດ ບໍ່ຈັກຊິເວົ້າເລີຍຕອນນັ້ນ ເຮັດໄດ້ເລີຍ ໃຫ້ ເຮັດໄດ້ເລີຍ ຕີໄວ້ບັດນີ້ ເຮັດຈັ່ງໃດເຂົາເຮັດນະ ຢັນສອກຕີນ ຢັນສອກຕີນ ລົ້ມອ່າງໆ ເຈົ້າຂອງ ເຄີຍແຂນມາອີກ ໂອ້ຍ ສະຫຼາດນີ້ພີ່ນ້ອງເອີຍ ຢັນສອກຕີນ ຢັນຕົວດຽວເຫຼືອໃຈເດ້ ມາເຮັດໃຫ້ເຫຼືອໃຈ ຢັນສອກຕີນ ລົ້ມເຈົ້າຂອງ. ມາອີກ ໂອ້ ສະບອກ ໂອ້ ນີ້ກໍມັນຈະບໍ່ໄດ້ໃໝ່. ເບຍຖ້ວຍໜຶ່ງ ເບຍຖ້ວຍໜຶ່ງ ຄັກອີ່ຫຼີ ຕ້ອງລອງໃຫ້ເຖິງອາການແທ້ໆ ມັນຍັງປ່ຽນ ຂີ້ອ່ອນ ປັ້ນມາແຕ່ຂີ້ມັນລ້ວນໆ. ມື້ນີ້ກະບໍ່ມີຫຍັງຫຼາຍ ມາຫຼິ້ນນຳໝູ່ ກະເລີຍພາກັນເຮັດ ບໍ່ໄດ້ຕັ້ງໃຈວ່າຊິຖ່າຍ ແລ້ວກະຝາກໄວ້ໃຫ້ເຮົາເບິ່ງ ແລ້ວກະຂອບໃຈຫຼາຍ ຕາມໃຈຊິບໍ່ຂີ້ຄ້ານແລ້ວ ກໍຈະມີໄປເຮັດຄລິບລົງຫຼາຍໆ ໃຫ້ພີ່ນ້ອງໄດ້ຍິ້ມໄດ້ຫົວກັນ. ມື້ໜ້າກໍຈະມີເມນູໃໝ່ໆແນ່ນອນ. ມື້ນັ້ນມີໝໍໜຶ່ງມາຂາຍປາໃຫ້ປາມົກນີ້ນະ ປາຊິວນ້ອຍນີ້ນະ ປາຊິວນ້ອຍ ປາຄໍນ້ອຍ ແຕ່ວ່າຄໍໃຫຍ່ກໍຊິບໍ່ມົກດອກ ຊິແກງ ແຕ່ຄໍນ້ອຍກໍເລີຍມົກ ໃສ່ກະມົກແຊບໆ ກັນນະ. ເອື້ອຍຂ້ອຍແປກເລີຍ ມື້ນັ້ນເອົາປາມາຂາຍໃຫ້ ໂອ້ ພໍດີຊື້ໄປມົກໝໍ້ ມົກປາແມ່ນຫຍັງຕິ ເອົາມົກໝໍ້ນະ ກິນແຊບ ໂອ້ຍ ຊື້ປາ ຊື້ປາ ຊື້ປາສັ່ງມົກໝໍ້ແຫຼະ ເອີ ເປັນມົກໝໍ້ ມົກຈັ່ງໃດ ມົກໝໍ້ ມົກໝໍ້ ເອົ້າ ບໍ່ຊື້ປານີ້ ເອົ້າ ຊື້ເປັນມົກໝໍ້ ໂອ້ ບໍ່ແມ່ນວ່າຊື້ມົກໝໍ້ນະ ຊື້ເປັນມົກໃສ່ໝໍ້. ເອີຍ ກ່ອນຊິຈາກກັນໄປມື້ນີ້ກະຢ່າລືມເດີ ກົດໄລ ກົດ Subscribe ກົດແຊ ແລ້ວກະຢ່າລືມກົດກະດິ່ງເພື່ອບໍ່ພາດການຕິດຕາມຄລິບ ໂອ້ ມຶງຢ່າຈົກຕາ ຂອງຊ່ອງຕາມໃຈ. ໂອເຄ ບາຍບາຍ. ໂອ້ ຢ່າຄືເມົາໂຊດາເນາະ. ໂອ້ ໂຊດາ ກິນໂຊດາຫຼາຍໂພດພີ່ນ້ອງເອີຍ. ມັນກິນແລ້ວກໍນອນ ອີ່ມແລ້ວກໍນອນ ໂອ້ ສະບາຍ ທ້ອງ ເບິ່ງທ້ອງຢູ່ພີ່ນ້ອງ. ໂອ້ ໄປແລ້ວ ໄປແລ້ວ ບາຍບາຍ ບາຍບາຍ ຝາກໄວ້ກັນແລ້ວກັນພີ່ນ້ອງເອີຍ.